ະບາຍດີ, ຕອນນີ້ຢູ່ກັບລິນຈີ ແລະ ກະທິງ ເນາະ, ຢູ່ກັບພວກເຮົາສອງຄົນ ແລະ ຕອນນີ້ພວກເຮົາເດີນທາງມາຮອດແຂວງສະຫວັນນະເຂດເນາະ ແລະ ຕອນນີ້ເຮົາຢູ່ໃສກະທິງ? ສະຫວັນໄອເຕັກເນາະ. ເຈົ້າ, ຢູ່ທາງດ້ານຫຼັງຂອງເຮົາເລີຍເນາະ, ສະຫວັນໄອເຕັກນັ້ນເອງເນາະ, ເຊິ່ງວ່າເປັນສູນວາງສະແດງ ແລະກະມີທັງເປັນສູນການຄ້າແດ່ເນາະ. ໃຜທີ່ວ່າກາຍໄປກາຍມາຢູ່ທາງແຂວງສະຫວັນນະເຂດ ຢ່າລືມມາແວ່ກັນກັນແລ້ວກັນເນາະ. ແລະ ຕອນນີ້ມື້ນີ້ໄດ້ຍິນຂ່າວວ່າມີການເປີດສະກາຍຊຸບເປີມາເກັດສາຂາໃໝ່ເນາະ ຢູ່ທາງແຂວງສະຫວັນນະເຂດ. ມື້ນີ້ກະທິງຢາກໄດ້ຫຍັງເປັນພິເສດບໍ່? ດຽວຕອນນີ້ຫິວນ້ຳແຮງເນາະ, ກຳລັງຊິຍ່າງໄປຊື້ນ້ຳເນາະ. ໂອເຄເນາະ, ກະທິງຊິເຂົ້າໄປຊື້ນ້ຳຢູ່ທາງສະກາຍຊຸບເປີມາເກັດເນາະ. ໄດ້ຍິນຂ່າວວ່າສິນຄ້າເພິ່ນຫຼາກຫຼາຍ ແລະກະຖືກອີ່ຫຼີເນາະ. ດຽວພວກເຮົາສອງຄົນໄປກັນເລີຍບໍ່? ໄປຊັອບປິງຢູ່ທາງສະກາຍເນາະ. ໂອເຄ, ດຽວຕາມພວກເຮົາມາເລີຍ. ສະກາຍຊຸບເປີມາເກັດ ເປັນຮ້ານສະດວກຊື້ຂະໜາດໃຫຍ່ ຫຼື Convenience Store ທີ່ເປີດໃຫ້ບໍລິການຢູ່ໃນ ສປປ ລາວ ເປັນເວລາຫຼາຍປີແລ້ວ. ປັດຈຸບັນ ສະກາຍຊຸບເປີມາເກັດ ໄດ້ເປີດໃຫ້ບໍລິການຫຼາຍສາຂາ. ສາຂາທີ່ໃຫຍ່ທີ່ສຸດແມ່ນສາຂາຢູ່ທີ່ນະຄອນຫຼວງວຽງຈັນເຮົານີ້ເອງ. ສະຖານທີ່ແມ່ນຕັ້ງຢູ່ຊັ້ນໃຕ້ດິນ ສູນການຄ້າໄອເຕັກມໍ ແລະ ສາຂາທີ່ເປີດໃຫ້ບໍລິການໃໝ່ລ່າສຸດຢູ່ທີ່ແຂວງສະຫວັນນະເຂດ ທີ່ພວກເຮົາກຳລັງຢືນຢູ່ໃນຕອນນີ້. ສະກາຍຊຸບເປີມາເກັດ ຖືເປັນຮ້ານສະດວກຊື້ຄົບວົງຈອນ, ມີສິນຄ້າໃຫ້ເລືອກຊື້ຫຼາກຫຼາຍປະເພດ, ມີອາຫານສົດ, ອາຫານແຫ້ງ, ເຄື່ອງຄົວເຮືອນ ແລະ ເຄື່ອງໃຊ້ຕ່າງໆ ທີ່ເປັນສິນຄ້າພາຍໃນ ແລະ ນຳເຂົ້າຈາກຕ່າງປະເທດ. ເວົ້າໄດ້ວ່າຖ້າຫາກທ່ານໃດໄດ້ມີໂອກາດມາທີ່ສະຫວັນໄອເຕັກ, ຢ່າລືມແວະມາທີ່ສະກາຍຊຸບເປີມາເກັດ, ຮັບຮອງວ່າທ່ານຈະໄດ້ເຄື່ອງທີ່ຖືກໃຈ ຕິດໄມ້ຕິດມືກັບບ້ານຢ່າງແນ່ນອນ. ເຈົ້າ, ຕອນນີ້ເຮົາກໍຖືວ່າເລາະຊື້ເຄື່ອງຊື້ຂອງອີ່ຫຍັງຮຽບຮ້ອຍແລ້ວເນາະ. ໄດ້ຫຍັງແດ່ທິງ? ໄດ້ນົມ, ເຂົ້າໜົມ ແລ້ວກະນ້ຳ. ເນາະ, ຖືວ່າເຄື່ອງຢູ່ທາງສະກາຍຊຸບເປີມາເກັດຂອງເຮົານີ້ຫຼາກຫຼາຍອີ່ຫຼີເນາະ. ມື້ນີ້ສາວທິງເພິ່ນມັກກິນຂະໜົມ ມັກກິນນົມເນາະ, ເພິ່ນກະໄດ້ເຄື່ອງໄປແບບໃນລາຄາທີ່ໂຄດຖືກເລີຍ, ຖືກບໍ່? ຖືກ. ຖືກເນາະ. ຖືກເນາະ. ແມ່ນ, ເຮົາສາມາດມາຊື້ໄດ້ເລີຍເນາະ, ບໍ່ຈຳເປັນຕ້ອງຂ້າມໄປຝັ່ງເພື່ອນບ້ານຂອງເຮົາກໍໄດ້ເນາະ. ຢູ່ນີ້ ຢູ່ທາງຝັ່ງລາວຂອງເຮົາ ລາຄາກໍຖືກເຊັ່ນກັນເນາະ. ມື້ນີ້ເຮົາກໍໄດ້ເຄື່ອງຫຼາກຫຼາຍເລີຍ. ດຽວເຮົາຈະໄປເຊັກບິນ ແລ້ວເຮົາຊິກັບບ້ານ. ກັບບໍ່ ຫຼືຊິຢູ່ສະຫວັນນະເຂດເລີຍ? ກັບບ້ານແຫຼະເນາະ. ເນາະ, ໃຜທີ່ວ່າກາຍໄປກາຍມາຢູ່ທາງແຂວງສະຫວັນນະເຂດ ຢ່າລືມກັນແລ້ວກັນເນາະ, ແວະມາຊື້ເຄື່ອງຊື້ຂອງເນາະ ຢູ່ທາງສະກາຍຊຸບເປີມາເກັດຂອງເພິ່ນໄດ້. ຖືວ່າໂຕນີ້ນີ້ເປັນອີກສາຂາໜຶ່ງເນາະ, ເພາະວ່າສາຂາທຳອິດເລີຍຈະຢູ່ທີ່ແຂວງນະຄອນຫຼວງວຽງຈັນ ແລະ ໂຕນີ້ຈະເປັນສາຂາຢູ່ທາງແຂວງສະຫວັນນະເຂດ. ໃຜທີ່ວ່າຢາກຈະໄດ້ເຄື່ອງລາຄາຖືກ ແລ້ວກະຄຸນນະພາບດີ ຢ່າລືມແວະມາທີ່ສະກາຍຊຸບເປີມາເກັດເນາະ. ສະຖານທີ່ຕັ້ງຢູ່ທີ່ສະຫວັນໄອເຕັກ ແຂວງສະຫວັນນະເຂດເນາະ. ສຳລັບມື້ນີ້ພວກເຮົາສອງຄົນຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ, ຕອນນີ້ຢູ່ກັບລິນຈີ ແລະ ກະທິງ. ເຈົ້າເນາະ, ສາວກະທິງຄົນງາມຂອງເຮົາເນາະ. ຕອນນີ້ເຮົາກໍຖືວ່າເກັບ ແລ້ວສຳລັບມື້ນີ້ພວກເຮົາຈະມາຊື້ເຄື່ອງໜ້ອຍໜຶ່ງ. ກະທິງເດ ຊິຊື້ຫຍັງແດ່? ດຽວຊິໄປເລາະຊື້ນົມ ຊື້ນ້ຳ ຂະໜົມເນາະ. ເຈົ້າເນາະ, ຕອນນີ້ກະທິງຊິໄປຊື້ຂະໜົມ ຊື້ເພື່ອແດ່ເດີ ຊິກິນນຳ. ເຈົ້າທ່ານຜູ້ຊົມ ຕອນນີ້ພວກເຮົາ ດຽວ ທຸກໆທ່ານ ຕອນນີ້ພວກເຮົາກໍຖືວ່າໄດ້ຊັອບປິງເປັນທີ່ຮຽບຮ້ອຍແລ້ວເນາະ, ກໍຄືຢູ່ທີ່ສະກາຍຊຸບເປີມາເກັດ. ເກັ່ງໆ ເອົາໃໝ່ດູ.